ຄລິບນີ້ຊິມາເວົ້າເລື່ອງນັກເຕະທີ່ໄດ້ລາງວັນ FIFA World Cup Golden Ball ເນາະ ຫຼືວ່ານັກເຕະດີເດັ່ນ, ນັກເຕະຍອດຢ້ຽມປະຈຳບານໂລກແຕ່ລະສະໄໝ. ເຮົາຈະເອົາມາຕັ້ງແຕ່ປີ 2002 ເນາະ ມາເລີ່ມຈາກຜູ້ທຳອິດແມ່ນ ໂອລິເວີ ຄານ ເປັນນັກເຕະຄົນເຢຍລະມັນເນາະ ເຊິ່ງລາວໄດ້ໃນປີ 2002 ທີ່ເກົາຫຼີ ແລະ ຍີ່ປຸ່ນເປັນເຈົ້າພາບ. ແຕ່ວ່າປີນັ້ນເຢຍລະມັນຈົບດ້ວຍການເປັນຮອງແຊ້ມ. ຜູ້ທີສອງແມ່ນ ຊີເນດີນ ຊີດານ ຂອງທີມຊາດຝຣັ່ງ ເຊິ່ງຊີຊູໄດ້ໃນປີ 2006 ເນາະ ທີ່ເຢຍລະມັນເປັນເຈົ້າພາບ. ຜູ້ທີສີ່ແມ່ນ ລີໂອເນລ ເມສຊີ ທີມຊາດອາເຈນຕິນາ ໃນບານໂລກປີ 2014 ຢູ່ປະເທດບຣາຊິວ, ເຊິ່ງຜົນງານຂອງເມສຊີປີນັ້ນຖືວ່າໂດດເດັ່ນເນາະ, ແຕ່ວ່າສາມາດພາອາເຈນຕິນາໄດ້ເປັນແຕ່ຮອງແຊ້ມເທົ່ານັ້ນ. ແຕ່ວ່າໜ້າເສຍດາຍທີ່ວ່າລາວສາມາດພາໂຄຣເອເຊຍໄດ້ເປັນຕັ້ງແຕ່ຮອງແຊ້ມ ເພາະວ່າເສຍໃຫ້ຝຣັ່ງໃນປີນັ້ນ. ແຕ່ວ່າໃນປີດຽວກັນ ໂມດຣິດ ດ້ວຍຄວາມທີ່ຜົນງານໂດດເດັ່ນຕໍ່ເນື່ອງ ເຮັດໃຫ້ໂມດຣິດໄດ້ລາງວັນບານດົງດໍໃນປີດຽວກັນ. ແລະ ຜູ້ສຸດທ້າຍອີກເທື່ອໜຶ່ງຂອງ ລີໂອເນລ ເມສຊີ ທີມຊາດອາເຈນຕິນາເນາະ ລ່າສຸດໃນບານໂລກຢູ່ກາຕາ ເຊິ່ງຜົນງານກໍຄືອາເຈນຕິນາໄດ້ແຊ້ມ. ສ່ວນອີກຫ້າຄົນທີ່ເຫຼືອ ຜົນງານສ່ວນຕົວໂດດເດັ່ນ ແຕ່ວ່າຜົນງານທີມເປັນໄດ້ແຕ່ຮອງແຊ້ມເນາະ. ສຳລັບທັງຫົກຄົນ ມັນມີຄວາມບັງເອີນເກີດຂຶ້ນວ່າຫ້າຄົນອັນນີ້ໃສ່ເສື້ອເບີດຽວກັນ ຄືເບີ 10 ຍົກເວັ້ນແຕ່ຜູ້ດຽວທີ່ໃສ່ເສື້ອເບີ 1 ກໍຄື ໂອລິເວີ ຄານ.